ພີ່ນ້ອງ ລົດກ່ຽວເຂົ້າກຳລັງມາຮອດນາສາວສຸປານີແລ້ວ. ທັກທາຍສະບາຍດີຕອນແລງ ບ່າຍໆແລງໆ ພີ່ນ້ອງ. ຕອນນີ້ກະຢູ່ນາໂຄກພີ່ນ້ອງຈ້າ ເຮົາຊິມາກ່ຽວເຂົ້ານາໂຄກ ແຕ່ບໍ່ໄດ້ໃຊ້ຄົນປີນີ້ພີ່ນ້ອງເອີຍ. ໂຕນລົງຂອງຂ້ອຍກ່ອນແດ່ ໂຕນລົງຂອງຂ້ອຍກ່ອນແດ່. ເຮົາຊິອັນນີ້ພີ່ນ້ອງ ເຮົາຊິໃຊ້ລົດປັ່ນເອົາ ໃຊ້ລົດດູດເອົາ ໃຊ້ລົດກ່ຽວເຂົ້າເອົາ. ເຮີ ລາວຊິເຮັດຂອງເຮົາກ່ອນອີ່ຫຼີເຮີ້ຍ ແມ່ນບໍ່? ຫາແມ່ນອີ່ຫຼີ. ນີ້ໄປເບິ່ງພີ່ນ້ອງ ລາວຊິກ່ຽວໃຫ້ເຮົາ ສອງ ລາວຊິກ່ຽວໃຫ້ເຮົາພີ່ນ້ອງ ໄປເບິ່ງນຳກັນ ມັນຊິໝູນ. ສາວສຸນີຫາກະເຫັນ ເຄີຍເຫັນຄັ້ງແລກໄດ໋ນີ້ພີ່ນ້ອງ. ລົດກ່ຽວເຂົ້າດູດເຂົ້າ ບ້ານເຮົາເຂົາເຈົ້າກໍເອີ້ນລົດພາກລົດກ່ຽວ. ໂອ້ຍ ສະບັດສູງແທ້. ເອົາ ເອົາ ເຖົ້າ ເອົາ ເອົາ ມັນສາງເຂົ້າແບບນີ້ເລີຍຕິພີ່ນ້ອງ. ເອົາ ເອົາ ທັນສະໄໝຂຶ້ນພີ່ນ້ອງເອີຍ ບາດນີ້ທັນສະໄໝຂຶ້ນ. ໂອ້ຍ ລົດກ່ຽວເຂົ້າທາງລາວພີ່ນ້ອງເອີຍ ຂີ້ມັນກໍຊິອອກມາແບບນີ້. ຄາກົກໄມ້ ນາເຮົາສອງໄຮ່ພີ່ນ້ອງ ຊິໄດ້ມາຫາເກັບເຟືອງເກັບອີ່ຫຍັງ. ປາດ ຄັກອີ່ຫຼີພີ່ນ້ອງຈ້າ. ໂອ້ ສຸດຍອດ. ເຂົ້າມັນກໍໄປຢູ່ໃນຖັງນະ ເພິ່ນວ່າ ມາແລ້ວກໍມາເປັ່ງອອກຈາກ ເຮີ້ຍ ບັດຄັກໃສ່ພີ່ນ້ອງ. ມັນຢຽບໂຕນີ້ ເພາະວ່າມັນອັນນັ້ນເມື່ອກີ້ນີ້ເດ້ ມັນກໍປັດຂີ້ມັນອອກມາແບບນີ້ເນາະພີ່ນ້ອງ ເປັນກອງ. ເອີ ຄັ້ງແລກนะคะ ທີ່ໜູສຸປານີຈະໄດ້ເຫັນລົດກ່ຽວເຂົ້າ ຕື່ນເຕັ້ນ ພີ່ນ້ອງເອີຍ. ຢູ່ຝັ່ງລາວເຮົາຫາກໍມາພີ່ນ້ອງ ເຮົາມາເບິ່ງ ຢືນເບິ່ງບາດນີ້ ບໍ່ໄດ້ກ່ຽວ ຈັກແມ່ນມັນສຳບາຍຄັກ ສັກຊິທຸກຕອນຕາກ. ກ່ຽວແລ້ວສາວສຸເມກໍຊິໄປຕາກເອົາ ຕາກກໍຊິບໍ່ເກີນປານໃດດອກ ເພາະວ່າມັນແຫ້ງກອບແຮງເຮັດເດ້. ຄົນລະໄຮ່ ຊິໃຫ້ເພິ່ນກ່ຽວທີລະໄຮ່ ເພາະວ່າໄຮ່ໂຕນີ້ມັນຍັງຊິປຽກກວ່າ ໄຮ່ເທິງມັນກອບແຮງ ເຮົາຈະໄດ້ຕາກແບບ ມັນກໍຖອຍຫຼັງຖອຍໜ້າ ຖອຍໄປຖອຍມາ. ເອົ້າ ເອົ້າ. ມັນຊິຕີ ຕີ ຕີເຂົ້າເນາະພີ່ນ້ອງ. ເອີ ລົດກ່ຽວເຂົ້າຄັນນີ້ກໍຊິຍັງໃໝ່ຢູ່ພີ່ນ້ອງ. ມັນຈະມີມາຢູ່ໃນບ້ານສາວສຸນີນີ້ມີສອງຄັນ. ໂຕຄັນກ່ອນນະ ຊຸມປ້າເພິ່ນເຄີຍເອົາມານະ ມັນຊິເກົ່າກວ່ານີ້. ໂຕນີ້ຄັນໃໝ່ ມາແຕ່ເມືອງຊົນພຸ້ນເບາະ ຫຼືມາແຕ່ໃສ? ຄືວ່າມາແຕ່ເມືອງຊົນ. ສຳບາຍເດ້ພີ່ນ້ອງເອີຍ. ໂອ້ຍ ຈະແມ່ນມັນມີຄວາມສຸກຄັກ ນັ່ງກ່ຽວ ໂອ້ ຕະແລ່ນຕະແລ່ນໄປຢູ່ເທິງພຸ້ນ. ເຮົາກໍບໍ່ໄດ້ສໍ້ນຳກ່ຽວນຳມັດ. ໂອ້ຍ ສຳບາຍຄັກປີນີ້ ຄັກບໍ່ໜວດ? ບໍ່ໄດ້ມັດເຂົ້າບາດນີ້. ເອົາ ເອົາ ຄາກະຕໍ່ ຄາກົກໄມ້. ນາເພິ່ນກໍມີແຕ່ກ້າງໄມ້ ວິດບໍ່ເທົ່າ. ເອົາ ມັນກໍຊິສ້າງໄດ້ດີຢູ່ພີ່ນ້ອງ. ຂົາເຈົ້າກ່ອນ. ເປັນແນວໃດເຖົ້າ? ສາມາດມາຄືຊິຕີຕະບາງ ຄືຊິສຳບາຍເດ້ພີ່ນ້ອງບາດນີ້. ເປັນຕາຊິເຮັດນາຫຼາຍໆທົ່ງເດ້ເພິ່ນວ່າບາດນີ້. ເຮັດຫຼາຍໆບາດນີ້ ມັນແດນສຳບາຍ ມີລົດມາກ່ຽວໃຫ້ແຫຼະພີ່ນ້ອງ. ປີກາຍນີ້ກໍມີຢູ່ ຫາກຊິບໍ່ຫຼາຍຄົນພີ່ນ້ອງ ປີກາຍນີ້ນະ ເຂົາເຈົ້າກ່ຽວນະ ເຮົາໄດ້ໃຊ້ຄົນ ມີປີນີ້ແຫຼະ ທີ່ແບບວ່າຄົນກ່ຽວຫຼາຍ ແຕ່ເຂົາເຈົ້າຊິຄິດໄລ່ເປັນກະສອບຈ້າພີ່ນ້ອງ ກະສອບລະ 35,000 ກີບພີ່ນ້ອງ ເປັນເງິນກີບເຮົາກໍໄດ້ ແຕ່ວ່າເງິນບາດນະຍັງບໍ່ແນ່ໃຈ ກໍປະມານຕົກ 60 ບາດນີ້ລະ. ນີ້ ອ້າຍເທບນະຢາກມາເບິ່ງ ຢາກມາເບິ່ງລົດກ່ຽວເຂົ້າ. ມັນໜັກຄ່ຳ ມັນໜັກຊິຄ່ຳຊິມືດ ແມ່ກໍເລີຍບໍ່ເອົາມານຳ. ແລ່ນຄາວດຽວກໍແລ້ວແຫຼະຂອງເຮົານີ້ ໄຮ່ມັນນ້ອຍ. ໂຕນີ້ນາຍາຍຸ ໂຕນີ້ ສາມໄຮ່ຂອງລາວນີ້ ຈັກລາວຊິກ່ຽວໄຮ່ໃດກ່ອນ ອັນໝ່ອງຂຽວຄືຍັງຂຽວ. ມັນເປັນເຄື່ອງເກາະ ເກາະແລ້ວມັນກະບົດເຂົ້າໄປໃນອັນນີ້ ມັນເລາະຂອກກ່ອນພີ່ນ້ອງເອີຍ. ຄ້າຍໆວ່າມັນຈະເປັນແນວດູດເນາະພີ່ນ້ອງເນາະ. ໂອ້ ສະເພາະເພິ່ນຈັ່ງເອີ້ນວ່າເຄື່ອງດູດເຂົ້າ. ເອົາກະຄັກເດ້ເຖົ້າເອີຍ. ເອົາ ໂອ້ຍ ຄັກອີ່ຫຼີ ຄັກອີ່ຫຼີພີ່ນ້ອງ. ເຮົາຊິໃຫ້ລາວອັນຖອກທີລະໄຮ່ພີ່ນ້ອງເອີຍ ໃຫ້ລາວຖອກທີລະໄຮ່ ເຮົາຊິໄດ້ຮູ້ວ່າໄຮ່ໜຶ່ງເຮົາໄດ້ຈັກສິບເນາະພໍ່ເນາະ. ພໍ່ເອົາໄປໃສ່ແດ່ ເສຍດາຍເດີເຂົ້ານີ້ ເມັດໜຶ່ງສອງເມັດກໍມີຄຸນຄ່າມາກ. ຄາແຕ່ກົກໄມ້ນະ ອີຕາບາງນະ ບໍ່ມ່ວນຄືໜ້າອັນນັ້ນເລີຍລະຊິວ່າແຫຼະ. ໝ່ອງມັນຫຍໍ້ລົງນະເຮີ້ຍ ມັນກໍຊິຢຽບຢູ່ ໝ່ອງລົງເປັນຊ່ວງເປັນອັນນີ້ມັນ ແຕ່ມັນກໍເຮັດລຽບຮ້ອຍຢູ່ເດ້ແຫຼະ. ເຂົາເບິ່ງດູຫາພໍ່ຂອງເຮົານະ ລົ້ນຫຼາຍບໍ່ ເບິ່ງດູຫາ. ຫາກເຮັດແນວໃດມັນກໍເຫ່ຍຢູ່ແລ້ວພີ່ນ້ອງເອີຍ ວ່າພື້ນເຂົ້ານະ. ແນວມັນ ແຕ່ໄປປັ່ນກໍຍັງອອກເນາະ. ປ້າ ມື້ໃດເຮົາຊິໄດ້ມາເອົາເຟືອງພີ່ນ້ອງເອີຍ ບາດນີ້ ນີ້ ມາກວດເອົາເຟືອງໄດ້ບາດນີ້ນະ. ອີຕາບາງໂກ້ເລີຍພີ່ນ້ອງເອີຍ ຍ່າງເວີນຢູ່ ບໍ່ໄດ້ກ່ຽວເອງ ບໍ່ໄດ້ມັດບາດນີ້. ແຕ່ລະປີເຮົາຈ້າງຄົນກໍເປັນ 10 ຄົນພຸ້ນເນາະພໍ່ 10 ຄົນ 10 ປາຍຄົນ ຈັ່ງແລ້ວໄດ໋. ໄຮ່ທີສອງຈ້າພີ່ນ້ອງ ບາດນີ້ເສັດໄປແລ້ວໄຮ່ໜຶ່ງ ຜົນອອກມາໄດ້ແຄ່ 13 ກະສອບພີ່ນ້ອງ ໄຮ່ນີ້ນະໄດ້ 13 ກະສອບ. ໂອ້ຍ ຕາຍ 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 ເພາະວ່າເມັດເຂົ້າມັນບໍ່ເປັນຕາຈັກດີນະ. ບາດນີ້ມາໄຮ່ເທິງພີ່ນ້ອງ ດຽວມາລຸ້ນກັນໄຮ່ນີ້ ວ່າໄຮ່ນີ້ຊິໄດ້ກີ່ກະສອບ. ໂອ້ຍ ສາທຸແມ່ ໄຮ່ນີ້ໄດ້ 20 ສອບດີກວ່າ. ມັນບໍ່ໄດ້ຄືກັນພີ່ນ້ອງ ເບິ່ງແດ່ນີ້ ຮວງເຂົ້ານະ ຮວງເຂົ້າອັນນີ້ນະ ມັນຂີ່ກັນຢູ່. ບັດເຂົ້າຂອງເຮົານະ 100 ກວ່າເມັດ ເພິ່ນເມັດນ້ອຍໆ ບໍ່ແມ່ນຊິເມັດໃຫຍ່ແບບນີ້. ນີ້ເຂົ້າທີ່ມັນໄດ້ຫຼາຍນະ ເມັດໃຫຍ່ໆນີ້ ເຂົ້າ 16 ນີ້ ເຂົາອັນນີ້ຈັກແມ່ນເຂົາອີ່ຫຍັງ ເຂົາອີ່ເຕ້ຍກໍບໍ່ແມ່ນພີ່ນ້ອງເອີຍ. ໄດ້ 13 ກະສອບໜຶ່ງ ເປັນຕາອາຍບ້ານອາຍເມືອງ. ເມັດນ້ອຍແຮງໆ. ບໍ່ ເມັດມັນກໍນ້ອຍພໍ ເມັດນ້ອຍແລ້ວມັນຊິ ນ້ອຍກໍໄດ້ນ້ອຍເນາະ ໄດ້ນ້ອຍ ເມັດນ້ອຍໆ ຫາງເພິ່ນນະກະນັ້ນ ປີກເພິ່ນນະພີ່ນ້ອງເອີຍ. ໂອ້ຍ ໜ້າແນດວ່າໄຮ່ດຽວໄດ້ 67 ກະຕ່າງກັນແນ່ດອກເຂົາ. ໄຮ່ດຽວຂອງອານານະໄດ້ 60 ສ່ຳປາຍມັນ ໄຮ່ຕອນນັ້ນລາວນະພີ່ນ້ອງໄດ້ 67 ບັດຂອງເຮົາບັດໄຮ່ໜຶ່ງບັດໄດ້ 13. ມັນສະເລ່ຍເນື້ອທີ່ຈັກມັນສ່ຳກັນແລ້ວ. ໂອ້ຍ ອາດຊິຍາວກວ່າ ຊິໃຫຍ່ກວ່າຢູ່ ກໍຢາກຂີ້ຮ້າຍ ເຮົາກໍໄດ້ 30 ຊິບໍ່ໄດ້ບໍ່ 30. ຂອງໝູ່ພັດໄຮ່ດຽວ 60 ບັດຂອງເຮົາບັດສອງໄຮ່ບໍ່ໄດ້ 30. ອໍ ແຕ່ນັ້ນຈັກ 17 18 ຍັງໄຄ. ໂອ້ຍ ພີ່ນ້ອງປ້ອງປາຍ ອາຍເດ້ກູ ຕາຍແຫຼະ ອາຍເຂົາເດ້. ບໍ່ໄດ້ແລ້ວ ເຂົ້າເຮົາບໍ່ເປັນຕາ ເປັນສຽງເຂົາ ເນາະ. ເບິ່ງແນ່ເຂົ້ານະພີ່ນ້ອງເອີຍ ບໍ່ໄດ້ງາມຄືຂອງລາວເຮີ້ຍ ຂອງລາວນະງາມໆ ເຂົ້າອັນຂອງຊຸມອານານະ. ເຂົ້າເຮົາທົ່ງນັ້ນຍັງງາມ ຈັ່ງວ່າມັນໄດ້ ມັນກໍໄດ້ອັນ 20 ປາຍ ມັນເມັດບັກໃຫຍ່ໆ ອັນນີ້ເມັດນ້ອຍໆໜຶ່ງເຂົ້ານະພີ່ນ້ອງເອີຍ. ບໍ່ເຄີຍໃສ່ເຂົ້າໂຕນີ້ຈັກເທື່ອ. ຮຸບມາໃສ່ໂຕນີ້ພໍ ໂຕນີ້ໜ້ອຍ ຮຸບມາພີ້. ໂຕນີ້ກໍເຕັມ ດຽວມັນຢູ່ກາງ. ບໍ່ໄດ້ເຄີຍໄດ໋ ອັນຊິມາໃສ່ເຂົ້າໂຕນີ້ຈັກເທື່ອນະ ໄປເອົານຳໝູ່ມາ. ໝູ່ວ່າອີ່ເຕ້ຍເຫຼືອງເນາະ ເຮົາກໍວ່າອີ່ເຕ້ຍເຫຼືອງນຳໝູ່ແຫຼະເຮີ້ຍ ມາພັດບໍ່ແມ່ນອີ່ເຕ້ຍເຫຼືອງແຕ່ໃດ. ອີ່ເຕ້ຍເຫຼືອງແນວໃດ? ມັນບໍ່ໄດ້ແມ່ນອີ່ເຕ້ຍເຫຼືອງ ມັນອັນ ມັນບໍ່ໄດ້ຂີ້ກັນເລີຍ ເມັດເຂົ້ານະພີ່ນ້ອງ ເມັດເຂົ້ານະຫ່າງໆຕໍ່ກົ້ນກັນ ອັນນີ້ນະ ແຕ່ມື້ແລກຈົ່ມ ຕັ້ງແຕ່ມື້ອອກມານາ ແຕ່ມື້ແລກເຮີ້ຍ ແຕ່ເຫັນມັນເກີດຂຶ້ນມາໃໝ່ໆ ບໍ່ໄດ້ກິນເຂົ້າດອກວ່າປີນີ້ນະ ຕາຍໂລດ. ເຂົ້າທີ່ໄດ້ນະເດີພີ່ນ້ອງ ເຂົ້າດໍນັ້ນ ຕ້ອງເປັນເຂົ້າອັນ ເຂົ້າ 16 ນີ້ກໍໄດ້ ເຂົ້າອີ່ ອັນ ຫຍັງ ອີ່ເຕ້ຍເຫຼືອງ ອີ່ເຕ້ຍເຫຼືອງຖ້າມັນຫາຍໄປແລ້ວ ດຽວບໍ່ແມ່ນເຕ້ຍເຫຼືອງແຫຼະ ອັນນີ້ນະ ຈັກອີ່ເຕ້ຍອີ່ສັງ. ເອົາມາອອກເວີຍ. ເອີ ເອົາກະສອບໃໝ່ມາ. ຍັງໄປເອົາແນວມັນສາມອັນພໍດີນີ້ນະ. ແລ້ວກໍເຂົ້າ 16 ເອີ ບໍ່ແມ່ນ ເຂົ້າຫຍັງກໍພໍ 11 ເຂົ້າ 11 ດໍ ເຂົ້າ 11 ກາງນີ້ໄດ້. ໂອ້ຍ ເບິ່ງແນ່ເຂົ້ານະ ເຂົ້າຍາໂຍໄດ້ນີ້ ມານີ້ ໂອ້ ຮວງເຂົ້າລາວນະພີ່ນ້ອງ ຕ່າງກັນກັບຮວງເຂົ້າເຮົາແທ້ໆ ເປັນໂງ່ນຢູ່ເຂົ້າໝູ່ຫັ້ນນະ. ໄຮ່ໜຶ່ງໄດ້ 13 ສອບ ມັນຂີ້ເລ່ຕາຍແທ້ ຊິຈົ່ມຢູ່ເບິດປີແຫຼະປີນີ້. ອໍ ຂອງຂ້ອຍນະ ປຸຍບໍ່ພໍ ໄດ້ຈັກສອບໜຶ່ງໃສ່ ເຂົາກໍເບິດປຸຍຫົກສອບ ເລັ່ງນະ ປຸຍຫົກສອບເຮີ້ຍ ມັນເປັນບ່າວເນາະ. ຂອງມະຫຳທົ່ງນັ້ນກໍງາມຢູ່ເດ້. ໃຫ້ນ້ອງມາແກ່ພີ່ນ້ອງເອີຍ ບາດນີ້ນະ ລົດອ້າຍຕີນຮົ່ວເລີຍ ກໍເລີຍໃຫ້ນ້ອງຊາຍມາແກ່ໃຫ້ບາດນີ້. ໂອ້ ກໍໄດ້ໃສ່ປຸຍສອບໜຶ່ງຫັ້ນໄດ້ລະ 30 ເອົາລົດນ້ອງມາ ອ້າຍເພິ່ນລົດຢາງຮົ່ວ ເມືອແລ້ວຫຳອ້າຍມຶງນະ. ເອີນາ ເຈົ້າບໍ່ໄດ້ຂາຍ ເຮົາພັດບໍ່ພໍໄດ້ຫັດຂາຍຊ້ຳ. ບໍ່ໄດ້ໄປຂາຍເດ້ ຄ່ານາ ຢ່າໄດ້ເບິດແລ້ວ ປີໜ້າບໍ່ໄດ້ດຸດແລ້ວບາດນີ້ ຈະແປງໄປມັນນູນ ພໍເບິດສີ່ຫ້າມື້ແລ້ວ ມີໝ່ອງດຸດແລ້ວ ເບິດແລ້ວໄດ໋ຕິ ເບິດດິນແລ້ວ. ເອີ ໂອ້ຍ ໄດ້ເຮັດຄັກແລ້ວ ມີແຕ່ອັນໃສ່ປຸຍໃຫ້ມັນພໍມັນ. ດຸດກໍດຸດແທ້ໆຂອງເພິ່ນນະ ໄດ້ຫຼາຍແລ້ວເຂົາ ເບິດຈັກໝື່ນ 55,000 ປ້າ 55,000 ຜູ້ຄົງຫຳນະ. ເອີ 2 ປີທອດ ປີແລກກໍ 30,000 ປີກາຍ 26,000. ອືຫື ແລ້ວພໍໄປຫາເງິນເນາະ ບໍ່ໄດ້ໄປ ບໍ່ໄດ້ໄປ ເຈົ້າໄດ້ໃຊ້ມາດຸດບັດ ມັນເບິດໝ່ອງດຸດລະ ນີ້ ປີຊິມານີ້ຊິດຸດໝ່ອງນີ້ ຊິໃຫ້ລາວດຸດອອກເບິດນີ້ ຫວ່ານໂຕນີ້ ແຮງຊິໃຫຍ່ກວ່າໂຕນີ້. ເອີ ໃຫຍ່ກວ່າແລ້ວ. ໃຫຍ່ຫຼາຍເຕີບແລ້ວ ເນາະ ຊິໄດ້ເພີ່ມເຂົ້າໄປອີກ 30 40 50 ຜູ້ບໍ່ຈັກບໍ່ໄດ້ເຮັດ ເຮັດໃຫ້ມັນໄດ້ຄືເຂົາ ແມ່ນ ເຮົາກໍເອົາປຸຍມາໃສ່ບາດນີ້. ເອີ ບໍ່ ມັນຜິດນຳເຮົາບໍ່ໄດ້ສີດຢາຂ້າຫຍ້າເດີ ຫຍ້າກິນມັນພີ່ນ້ອງເອີຍ ຂອງເຮົານະ ແມ່ນ ຂອງຫຍ້າເຕັມຢູ່ແຖວນີ້ນະ ຊິເອົາໄປຫຍັງມາງາມ. ເອີ ນ້ຳກໍບໍ່ມີ ຫຍ້າກໍມີ ໄຮ່ເທິງນີ້ນະ ມີແຕ່ຮົ້ວກັບຮົ້ວ ຊິໃຫ້ປູ່ໃສ່ລົດ ໄດ້ອັນ ໄດ້ສາມສີ່ຄອງ ເຕັມຕູ້ 20 ສອບ. ເອີ ຂະນັ້ນແຫຼະ ຍັງວ່າຊະເປັນຕາໜ່າຍແທ້. ຊາວບໍ່ນີ້ນະ? ຕູ້ລະ 20 ໄດ້ 20 ເລີຍເດ້ 21 ລາງເທື່ອກໍດີ 21 ລາງເທື່ອກໍອັນຕູ້ ຄັນເຕັມຕູ້ນີ້ດີໃຈໂລດ ຂອງເຮົານະບໍ່ເຕັມຈັກເທື່ອ. ນີ້ເດ້ ເລີ່ມອອກແລ້ວ ກໍມັນຊິເຕັມນະ ນີ້ໆ ເບິ່ງຮວງມັນກໍຮູ້ເນາະ ຮວງມັນໃຫຍ່ມັນໜາ ແນວນີ້ແຫຼະ ມັນເຕັມໄວຕູ້ນະ. ມາອີກແລ້ວເຕັມລົດ. ເປັນຫຍັງລົດຮົ່ວໄດ້ ລົດອັນນັ້ນນະ ບັດນີ້ລົດເພິ່ນຕິດ. ເຮົາຂວດບໍ່ມາ ເປັນລາຄາ ເອົາ ຄືຄາຢູ່ຫັ້ນນະ ລາຄາໄດ້ຈັ່ງຊິຂາຍນີ້ນະ. ມັນບໍ່ເປັນລາຄາ ເຂົ້າ 7 ບາດໜຶ່ງ ພີ່ນ້ອງເອີຍ ເຂົ້າ 7 ບາດ. ຢ່າພ້າວຂາຍມັນ ຊິພ້າວໄປຊິໄດ້ ມັນໄດ້ 10 ປາຍຈັ່ງຂາຍ. ໂອເຄຈ້າພີ່ນ້ອງ ເຈີກັນຄລິບໜ້າເດີ. 7 ບາດ ເຂົ້າແຫ້ງນະ 8 ບາດໜຶ່ງ. ສະຫຼຸບແລ້ວໄດ້ 26 ສອບຈ້າ. ເຂົ້າປຽກນະ 9 ບາດ. ໂອ້ຍ ຂາຍ.